ສະບາຍດີບັນດາທ່ານ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ຊ່ອງກົດໝາຍລາວ. ມື້ນີ້ຂ້າພະເຈົ້າຈະນຳພາບັນດາທ່ານມາຮັບຮູ້ກ່ຽວກັບຄ່າໃຊ້ຈ່າຍໃນການດຳເນີນຄະດີເນາະ, ເປັນຕົ້ນແມ່ນ ຖ້າເຮົາຢາກຮ້ອງຟ້ອງບຸກຄົນໃດໜຶ່ງເນາະ, ທ່ານຕ້ອງຮູ້ເນາະ ຫ້າຄ່າໃຊ້ຈ່າຍທີ່ຈຳເປັນໃນການດຳເນີນຄະດີນີ້ ເພື່ອເປັນບ່ອນອີງ ແລະ ເພື່ອເປັນຄວາມຮັບຮູ້ເຂົ້າໃຈຕໍ່ກັບຈຳນວນເງິນ ແລະ ຄ່າໃຊ້ຈ່າຍທີ່ຕ້ອງໄດ້ຈ່າຍເຂົ້າໃນການດຳເນີນຄະດີ. ສະນັ້ນ ເພື່ອບໍ່ໃຫ້ເສຍເວລາ, ຂ້າພະເຈົ້າຈະນຳພາບັນດາທ່ານມາລົງລາຍລະອຽດນຳກັນເນາະ. ເຊິ່ງໃນນີ້ຈະມາລົງເລິກໃນຂໍ້ທີ 1 ຄ່າໃຊ້ຈ່າຍຂອງຕົນເອງຕໍ່ກັບການດຳເນີນຄະດີເນາະ. ເຊິ່ງຄ່າໃຊ້ຈ່າຍຂອງຕົນເອງໃນການດຳເນີນຄະດີນີ້ປະກອບມີນະ ຄ່າທຳນຽມເອກະສານ, ຄ່າຄຳຮ້ອງຟ້ອງ, ຄ່າຮ້ອງຂໍ, ຄ່າກັອບປີ້ເອກະສານນະ, ລວມທັງຄ່າຢູ່ ຄ່າກິນ, ຄ່າພັກເຊົາ, ຄ່າເດີນທາງ, ຄ່າໃຊ້ຈ່າຍອື່ນເນາະ ທີ່ຈຳເປັນນະ ໃນການແລ່ນຄະດີນະ ແລ່ນເອກະສານຕ່າງໆເນາະ. ຊຶ່ງໃນຄ່າໃຊ້ຈ່າຍນີ້ກໍເປັນອົງປະກອບໜຶ່ງຂອງລາຍຈ່າຍເນາະ ໃນການດຳເນີນຄະດີເບື້ອງຕົ້ນເລີຍເນາະ. ໂຕນີ້ຖືວ່າເປັນຄ່າໃຊ້ຈ່າຍຂອງຕົນເອງເນາະ ຫຼືວ່າຄ່າໃຊ້ຈ່າຍຕໍ່ຕົນເອງເນາະ ໃນການດຳເນີນຄະດີເນາະ. ໂຕນີ້ຖືວ່າເປັນຄ່າໃຊ້ຈ່າຍອັນທີໜຶ່ງເນາະ. ແລ້ວຕໍ່ມາ ຄ່າໃຊ້ຈ່າຍອັນທີສອງເນາະ ໄດ້ແກ່ນະ ຄ່າໃຊ້ຈ່າຍໃນການໄກ່ເກ່ຍຂັ້ນບ້ານເນາະ. ໂຕນີ້ຕາມດຳລັດວ່າດ້ວຍການແກ້ໄຂຂໍ້ຂັດແຍ່ງຂັ້ນບ້ານເນາະ ສະບັບເລກທີ 626 ເນາະ ທັບ ລບ ລົງວັນທີ 22 ເດືອນ 10 2021 ເນາະ ໃນມາດຕາ 39 ເນາະ ທີ່ໄດ້ກຳນົດກ່ຽວກັບການເກັບຄ່າໃຊ້ຈ່າຍເນາະ. ຄ່າໃຊ້ຈ່າຍໃນການໄກ່ເກ່ຍແມ່ນຄ່າໃຊ້ຈ່າຍຕ່າງໆທີ່ຈຳເປັນເພື່ອຮັບໃຊ້ເຂົ້າໃນການໄກ່ເກ່ຍ. ການເກັບຄ່າໃຊ້ຈ່າຍນັ້ນໃຫ້ເກັບບໍ່ເກີນ 200,000 ກີບນະ ຕໍ່ໜຶ່ງຂໍ້ຂັດແຍ່ງ, ໂດຍໃຫ້ເກັບຈາກຄູ່ກໍລະນີຝ່າຍລະເຄິ່ງ. ຄ່າໃຊ້ຈ່າຍດັ່ງກ່າວອາດມີການປ່ຽນແປງເປັນແຕ່ລະໄລຍະ, ໂດຍມອບໃຫ້ກະຊວງຍຸຕິທຳປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຄົ້ນຄວ້າ ແລະ ນຳສະເໜີລັດຖະບານພິຈາລະນາ. ໂຕນີ້ຄ່າໃຊ້ຈ່າຍໃນການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານນັ້ນ ຖືວ່າເປັນ 200,000 ກີບ, ສະແດງວ່າຝ່າຍລະ 100,000 ກີບເນາະ. ກໍລະນີເຮົາໄກ່ເກ່ຍໜຶ່ງຄັ້ງຕໍ່ໜຶ່ງຂໍ້ຂັດແຍ່ງເນາະ, ກໍລະນີທີ່ວ່າໄກ່ເກ່ຍສອງຄັ້ງ ສາມຄັ້ງຕໍ່ໆໄປເນາະ ກໍຈະໄດ້ເສຍເນາະ ຄັ້ງລະ 100,000 ກີບເນາະ ຕໍ່ຝ່າຍໜຶ່ງເນາະ. ໂຕນີ້ຖືວ່າເປັນຄ່າໃຊ້ຈ່າຍໃນການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານເນາະ ແລະ ໂຕນີ້ຖືວ່າເປັນຄ່າໃຊ້ຈ່າຍອັນທີສອງເນາະ. ແລ້ວຕໍ່ມາຄ່າໃຊ້ຈ່າຍອັນທີສາມເນາະ ເປັນຄ່າໃຊ້ຈ່າຍໃນການດຳເນີນຄະດີຢູ່ສານເນາະ. ໂຕນີ້ຕາມລັດຖະບັນຍັດຂອງປະທານປະເທດ ສະບັບເລກທີ 002 ທັບ ປປທ ລົງວັນທີ 17 ມິຖຸນາ 2021 ເນາະ ໃນມາດຕາ 45 ນະ ທີ່ໄດ້ກຳນົດກ່ຽວກັບຄ່າທຳນຽມຂະແໜງສານປະຊາຊົນ ໃຫ້ເກັບດັ່ງນີ້ເນາະ. ຂໍ້ທີໜຶ່ງເນາະ ແບບພິມຄຳຮ້ອງຟ້ອງ ຖືວ່າຊຸດລະ 10,000 ກີບເນາະ. ອັນທີສອງ ເສື້ອປົກສຳນວນຄະດີນະ 35,000 ກີບ ແລະ ຄ່າຂໍອຸທອນ ຂໍລົບລ້າງ ຄ່າຂໍຮື້ຟື້ນເນາະ. ຂໍອຸທອນນັ້ນຖືວ່າຄັ້ງລະ 50,000 ກີບ, ຂໍລົບລ້າງຄັ້ງລະ 80,000 ກີບ ແລະ ຂໍຮື້ຟື້ນຄະດີນັ້ນຖືວ່າຄັ້ງລະ 100,000 ກີບ. ຂໍ້ທີສີ່ເນາະ ຂໍອຸທອນຄຳຕັດສິນຢ່າຮ້າງກັບບຸກຄົນຫາຍສາບສູນ, ບໍ່ມີຄວາມສາມາດທາງດ້ານການປະພຶດ ຫຼື ຜູ້ທີ່ຖືກສານຕັດສິນລົງໂທດຕັດອິດສະຫຼະພາບ 5 ປີຂຶ້ນໄປນະ ໃຫ້ເກັບດັ່ງນີ້. ຂໍອຸທອນນະ ຄັ້ງລະຖືວ່າ 20,000 ກີບ, ຂໍລົບລ້າງຖືວ່າຄັ້ງລະ 30,000 ກີບ ແລະ ຂໍຮື້ຟື້ນຖືວ່າຄັ້ງລະ 50,000 ກີບ. ໂຕນີ້ຖືວ່າເປັນປະເພດຄ່າທຳນຽມເນາະ. ແລະ ຕໍ່ມາໃນມາດຕາ 46 ເນາະ ກໍໄດ້ກຳນົດກ່ຽວກັບຄ່າບໍລິການເນາະ. ຄ່າບໍລິການຂອງຂະແໜງສານປະຊາຊົນເນາະ ໃຫ້ຈັດເກັບດັ່ງນີ້ນະ. ໜຶ່ງ ເງິນວາງສານຢູ່ສານຂັ້ນຕົ້ນ ແລະ ສານຂັ້ນອຸທອນນະ ໃຫ້ເກັບນະ ຄັ້ງລະ 300,000 ກີບນະ. ສອງ ເງິນວາງສານຢູ່ຂັ້ນລົບລ້າງ ແລະ ຂັ້ນຮື້ຟື້ນນະ ຄັ້ງລະ 200,000 ກີບ. ແລະ ສາມ ສຳເນົາເອກະສານຕ່າງໆໃນສຳນວນຄະດີ ຖືວ່າຄັ້ງລະ 5,000 ກີບ. ແລະ ສີ່ ສຳເນົາຄຳສັ່ງ, ຄຳຊີ້ຂາດ, ຄຳຕັດສິນ ແລະ ຄຳພິພາກສານະ ຖືວ່າຊຸດລະ 20,000 ກີບນະ. ໂຕນີ້ຖືວ່າເປັນປະເພດຄ່າບໍລິການນະ. ສະຫຼຸບແລ້ວ ໂດຍອີງຕາມລັດຖະບັນຍັດສະບັບເລກທີ 002 ໂຕນີ້ນະ ຄ່າໃຊ້ຈ່າຍທີ່ເປັນຄ່າທຳນຽມສານນະ ທີ່ຕ້ອງໄດ້ຈ່າຍໃນການດຳເນີນຄະດີຢູ່ສານຂັ້ນຕົ້ນນະ ໂຕນີ້ສະເພາະຢູ່ສານຂັ້ນຕົ້ນເທົ່ານັ້ນນະ ກໍມີຄືນະ ຄ່າຄຳຮ້ອງຟ້ອງ 10,000 ກີບນະ ແລະ ເງິນວາງສານ 300,000 ກີບ, ຄ່າເສື້ອປົກສຳນວນຄະດີ 35,000 ກີບ, ຄ່າສຳເນົາເອກະສານຕ່າງໆ ຄັ້ງລະ 5,000 ກີບ ແລະ ຄ່າສຳເນົາຄຳສັ່ງ, ຄຳຊີ້ຂາດ, ຄຳຕັດສິນຕ່າງໆ ຊຸດລະຖືວ່າ 20,000 ກີບ. ລວມຈຳນວນເງິນທີ່ຈຳເປັນຕ້ອງໄດ້ຈ່າຍຢູ່ສານຂັ້ນຕົ້ນທັງໝົດນະ ຈະຕົກຢູ່ໃນ 370,000 ກີບນະ. ຕົວນີ້ໂດຍສະເພາະແມ່ນຢູ່ສານຂັ້ນຕົ້ນເທົ່ານັ້ນ. ຕົວນີ້ຖືວ່າເປັນຄ່າໃຊ້ຈ່າຍອັນທີສາມນະ. ແລະ ຕໍ່ມາຄ່າໃຊ້ຈ່າຍອັນທີສີ່ນະ ໄດ້ແກ່ຄ່າໃຊ້ຈ່າຍໃນການເຊີນຜູ້ຊຳນານງານ, ຜູ້ຊ່ຽວຊານ, ພະຍານ ແລະ ການລອງກວດກາບັນຫາທີ່ຂັດແຍ່ງຢູ່ຂັ້ນທ້ອງຖິ່ນ ຫຼືວ່າຂັ້ນພື້ນຖານນະ. ຕົວນີ້ໂດຍອີງຕາມຂໍ້ຕົກລົງຂອງກະຊວງການເງິນ ສະບັບເລກທີ 200/ກງ ເນາະ ລົງວັນທີ 23 ມັງກອນ 2023 ເນາະ ກ່ຽວກັບນະ ການໃຊ້ຈ່າຍງົບປະມານຂອງລັດ, ການປະຢັດ ແລະ ການຕ້ານການຟຸມເຟືອຍເນາະ. ໃນຂໍ້ທີ 15.1.3 ນະ ຄ່າເດີນທາງນະ ຕົວນີ້ໄດ້ກຳນົດກ່ຽວກັບລົດປະເພດທີໜຶ່ງນະ ປະເພດລົດຈັກນະ ຖືວ່າໃຫ້ຄິດໄລ່ນ້ຳມັນຖືວ່າ 10 ກິໂລແມັດຕໍ່ 1 ລິດນະ. ແລະ ໃນກຸ່ມທີສອງນະ ໃຫ້ຄິດໄລ່ 15 ກິໂລແມັດຕໍ່ 1 ລິດນະ. ແລະ ອັນຕໍ່ມານະ ຂໍ້ທີ ຂ ນະ ລົດປະເພດທີສອງນະ ຕົວນີ້ຈະເປັນປະເພດລົດໃຫຍ່ນະ. ກຸ່ມທີໜຶ່ງນະ ໃຫ້ຄິດໄລ່ນ້ຳມັນ 7 ກິໂລແມັດຕໍ່ 1 ລິດນະ. ສ່ວນກຸ່ມທີສອງນະ ໃຫ້ຄິດໄລ່ນ້ຳມັນຖືວ່າ 9 ກິໂລແມັດຕໍ່ 1 ລິດນະ. ຕົວນີ້ຖືວ່າເປັນບົດອີງນະ ໃນການຄິດໄລ່ຄ່ານ້ຳມັນນະ ໃຫ້ພະນັກງານນັ້ນລອງໄປວຽກທາງການຕ່າງໆນະ. ແລະ ອັນຕໍ່ມານະ ໂດຍອີງຕາມຂໍ້ຕົກລົງເພີ່ມເຕີມນະ ວ່າດ້ວຍການປັບປຸງບາງມາດຕາຂອງຂໍ້ຕົກລົງວ່າດ້ວຍການໃຊ້ຈ່າຍງົບປະມານຂອງລັດນະ ສະບັບເລກທີ 12/ກງ ເນາະ ລົງວັນທີ 3 ມັງກອນ 2025 ນະ. ຂໍ້ທີສອງນະ ມາດຕາທີ 15 ນະ ທີ່ໄດ້ກຳນົດກ່ຽວກັບການເຄື່ອນໄຫວທາງລາຊະການຂອງພະນັກງານລັດຖະກອນນະ ເປັນຕົ້ນແມ່ນໄດ້ປັບປຸງອັດຕາເກນ 250,000 ກີບຕໍ່ 1 ວັນນະ ຕໍ່ໜຶ່ງຄົນ ແລະ ຄ່າພັກເຊົານັ້ນຖືວ່າ 350,000 ກີບນະ ຕໍ່ຄົນຕໍ່ຄືນນະ. ມັນຈະໄດ້ກຳນົດແຕ່ລະປະເພດ ແຕ່ລະຕຳແໜ່ງນະ ຂັ້ນ 6 ຂັ້ນ 5 ລົງມາ ຮອດຕຳແໜ່ງບໍລິຫານປະເພດ 4 ລົງມານະ. ຕົວນີ້ຈະໄດ້ກຳນົດຢ່າງຈະແຈ້ງ ແລະ ຕົວນີ້ຈະເປັນບົດອີງໃຫ້ເຮົາໃນການຄິດໄລ່ຄ່າໃຊ້ຈ່າຍໃຫ້ແກ່ຜູ້ຊຳນານງານ, ຜູ້ຊ່ຽວຊານ, ພະຍານ ແລະ ການລອງກວດກາບັນຫາທີ່ຂັດແຍ່ງຂອງພະນັກງານສານ ຫຼື ກໍຄືພະນັກງານຕາແສງບໍ ຫຼືວ່າພະນັກງານທີ່ກ່ຽວຂ້ອງນັ້ນເນາະ. ຕົວນີ້ຖືວ່າເປັນທາງຫຼັກການນະ ຫຼືວ່ານິຕິກຳທີ່ກຳນົດກ່ຽວກັບຫຼັກການນະ ທີ່ເປັນບົດອີງໃຫ້ແກ່ໃນການຄິດໄລ່ຄ່າເດີນທາງ, ຄ່າອັດຕາເກນ, ຄ່າພັກເຊົາຕ່າງໆນະ. ຕໍ່ມາຕົວນີ້ນະ ຕົວນີ້ຈະເປັນຕົວຢ່າງນະ ຕົວຢ່າງທີ່ວ່າສານຈະລົງກວດກາບັນຫາທີ່ຂັດແຍ່ງນະ ຖືວ່າມີສີ່ຄົນນະ ຈະຄິດໄລ່ຄືດັ່ງນີ້ນະ. ໜຶ່ງ ໄລຍະທາງສານຫາບ້ານທີ່ຂັດແຍ່ງນະ ສົມມຸດວ່າມີ 35 ກິໂລແມັດນະ ແລ້ວຈະໄດ້ 35 ຫານ 7 ຈະເທົ່ານ້ຳມັນ 5 ລິດນະ. ສົມມຸດວ່າຄົນ 41,000 ກີບນະ ຈະເທົ່າ 205,000 ກີບນະ. ແລະ ຕົວນີ້ນະ ຂໍ້ທີສອງນະ ອັດຕາເກນພະນັກງານນະ ລົງໄປວຽກຖືວ່າສີ່ຄົນນະ ໄປກັບຖືວ່າສອງມື້ໜຶ່ງຄືນນະ ມັນຈະໄດ້ມື້ໜຶ່ງຖືວ່າ 250,000 ມັນຈະໄດ້ 500,000 ນະ ບວກ 35 ໜຶ່ງຄືນນະ ຈະໄດ້ເທົ່າກັບອັນນະ 850,000 ກີບນະ ຕໍ່ໜຶ່ງຄົນ ແລະ ຄົນສີ່ຄົນຈະເທົ່າ 3,400,000 ກີບນະ. ອັນທີສາມນະ ຕໍ່ມາອາດຈະມີການຄິດໄລ່ເງິນແຫ່ລົດຕ່າງໆ ຈະປະມານ 200,000 ຫາ 500,000 ກີບນະ ແລະ ລວມທັງໝົດຖືວ່ານ້ຳມັນ 205,000 ກີບ ບວກຄ່າພັກເຊົາ 3,400,000 ກີບ ບວກເງິນແຫ່ 200,000 ກີບ ຈະຕົກຢູ່ໃນທັງໝົດຖືວ່າ 3,805,000 ກີບນະ ຕໍ່ໜຶ່ງຄັ້ງທີ່ພະນັກງານນັ້ນລົງໄປເກັບກຳຂໍ້ມູນນະ. ມັນຈະມີຄະນະສາມຄົນນະ ພະນັກງານຂັບລົດຖືວ່າໜຶ່ງຄົນ ຫຼື ເພິ່ນອາດຈະຄິດໄລ່ເພີ່ມເຕີມຈາກຕົວນີ້ນະ ຈະມີການຄິດໄລ່ຕໍ່ພະນັກງານຕາແສງໜຶ່ງຄົນ ຄະນະບ້ານໜຶ່ງຄົນ ຕົວນີ້ອາດຈະເພີ່ມເປັນຫ້າຫົກຄົນກໍມີນະ. ກໍລະນີທີ່ວ່າເປັນຖ້າເຊີນພະຍານນະ ຜູ້ຊ່ຽວຊານ ຜູ້ຊຳນານງານນະ ກໍໃຫ້ຄິດໄລ່ແບບດຽວກັນນີ້ນະ. ແລະ ຕົວນີ້ຖືວ່າເປັນຄ່າໃຊ້ຈ່າຍອັນທີສີ່ນະ ກໍຄືຄ່າໃຊ້ຈ່າຍໃນການເຊີນຜູ້ຊຳນານງານ ຜູ້ຊ່ຽວຊານ ກໍຄືພະຍານ ລົງມາໃຫ້ການຢູ່ສານ ມາໃຫ້ຂໍ້ມູນ ສະໜອງຂໍ້ມູນຕ່າງໆຢູ່ສານ ຫຼືວ່າສານຈະລົງກວດກາບັນຫາທີ່ຂັດແຍ່ງຢູ່ຂັ້ນພື້ນຖານນະ. ແລະ ອັນຕໍ່ມາຄ່າໃຊ້ຈ່າຍອັນທີຫ້ານະ ມັນໄດ້ແກ່ຄ່າໃຊ້ຈ່າຍໃຫ້ທະນາຍຄວາມ ຫຼືວ່າເປັນຄ່າໃຊ້ຈ່າຍຕໍ່ຜູ້ທີ່ປຶກສາທາງດ້ານກົດໝາຍໃຫ້ແກ່ຕົນເອງໃນການດຳເນີນຄະດີເນາະ. ແລະ ຕົວນີ້ອີງຕາມກົດໝາຍວ່າດ້ວຍທະນາຍຄວາມເນາະ ໃນມາດຕາ 29 ເນາະ ໄດ້ກຳນົດກ່ຽວກັບຄ່າບໍລິການທາງດ້ານກົດໝາຍ. ຄ່າບໍລິການທາງດ້ານກົດໝາຍແມ່ນຄ່າຕອບແທນທີ່ລູກຄວາມຈ່າຍໃຫ້ທະນາຍຄວາມ ໃນການໃຫ້ຄຳປຶກສາທາງດ້ານກົດໝາຍ ຫຼືວ່າຄວາມ ຕາມທີ່ໄດ້ກຳນົດໄວ້ໃນສັນຍາລະຫວ່າງລູກຄວາມກັບທະນາຍຄວາມ. ໂຕນີ້ ຄ່າບໍລິການ ຫຼືວ່າຄ່າໃຊ້ຈ່າຍໃນການວ່າຄວາມໂຕນີ້ ມັນຂຶ້ນກັບການຕົກລົງຂອງລູກຄວາມກັບທະນາຍຄວາມ ອາດຈະກຳນົດແນວໃດເນາະ. ບາງທີອາດຈະກຳນົດກ່ຽວກັບ 1% ຂອງມູນຄ່າທີ່ວ່າຄວາມໄດ້ບໍ ຫຼືວ່າ 5% ບໍ ຫຼືວ່າຈະຕົກລົງວ່າ 20 ລ້ານບໍ 30 ລ້ານບໍ ຫຼືວ່າ 5 ລ້ານບໍ. ໂຕນີ້ມັນຂຶ້ນກັບການຕົກລົງຂອງທັງສອງຝ່າຍນະ ມັນບໍ່ໄດ້ກຳນົດຢ່າງລະອຽດໄວ້ນະ. ສະຫຼຸບສັງລວມແລ້ວນະ ຄ່າໃຊ້ຈ່າຍໃນການດຳເນີນຄະດີທັງໝົດນະ ໂດຍປະມານນະ ຄ່າໃຊ້ຈ່າຍຂອງຕົນເອງ ຫຼືວ່າຄ່າໃຊ້ຈ່າຍຕໍ່ຕົນເອງໃນການດຳເນີນຄະດີນະ ຂັ້ນຕ່ຳນະ ປະມານ 2 ລ້ານ ແລະ ຄ່າໃຊ້ຈ່າຍໃນການດຳເນີນຄະດີໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານນັ້ນ ຖືວ່າ 200,000 ກີບ ສົມມຸດວ່າໄກ່ເກ່ຍສອງຂັ້ນນະ. ຄ່າທຳນຽມຢູ່ສານນະ 370,000 ກີບນະ ແລະ ບວກກັບຄ່າໃຊ້ຈ່າຍໃນການເຊີນຜູ້ຊຳນານງານ ຜູ້ຊ່ຽວຊານນະ 850,000 ກີບນະ ບວກຄ່າເຊີນພະຍານນະ ເຂົ້າຮ່ວມນະ ຢູ່ສານນະ 850,000 ກີບນະ ຕໍ່ຄົນນະ ແລະ ບວກກັບຄ່າທຳນຽມພະນັກງານນະ ລົງໄປກວດກາບັນຫາທີ່ຂັດແຍ່ງນະ ສີ່ຄົນ 3,805,000 ກີບ ບວກກັບຄ່າຈ້າງທະນາຍຄວາມ ຫຼືວ່າທີ່ປຶກສາທາງດ້ານກົດໝາຍ 3 ລ້ານກີບ ລວມທັງໝົດຖືວ່າຕົກເປັນເງິນຈຳນວນ 11 ລ້ານກີບນະ. ໂຕນີ້ນະ ໂດຍສະເພາະແມ່ນຢູ່ຂັ້ນບ້ານ ແລະ ສານຂັ້ນຕົ້ນເທົ່ານັ້ນນະ. ສະນັ້ນນະ ສົມມຸດວ່າເຮົາມີຂໍ້ຂັດແຍ່ງກ່ຽວກັບກຳມະສິດສັດນະ ເຊັ່ນນະ ຂໍ້ຂັດແຍ່ງກ່ຽວກັບງົວໜຶ່ງໂຕ ມູນຄ່າທີ່ໄດ້ຈາກການດຳເນີນຄະດີນະ ຄັ້ງນີ້ນະ ເປັນເງິນທັງໝົດຖືວ່າ 20 ລ້ານກີບນະ. ທຽບກັບຄ່າໃຊ້ຈ່າຍໃນການດຳເນີນຄະດີຖືວ່າ 11,075,000 ກີບນະ ແລະ ຍັງເຫຼືອຖືວ່າ 8,925,000 ກີບນະ ເທົ່ານັ້ນ. ອັນນີ້ກໍເປັນການສັງລວມເນາະ ໃນການຍົກເອົາຄ່າໃຊ້ຈ່າຍໃນການດຳເນີນຄະດີມາທຽບກັບມູນຄ່າຂອງການຊະນະຄະດີ ເພື່ອເປັນຂໍ້ຄິດໃຫ້ແກ່ບັນດາທ່ານເນາະ. ສະນັ້ນ ຄ່າໃຊ້ຈ່າຍທັງໝົດນີ້ສະແດງໃຫ້ເຫັນວ່າ ການທີ່ຈະຮ້ອງຟ້ອງບຸກຄົນໃດໜຶ່ງຕໍ່ການຈັດຕັ້ງ ແມ່ນຈະໄດ້ເສຍເງິນ ເສຍຄຳນະ ເສຍຄ່າໃຊ້ຈ່າຍເປັນຈຳນວນຫຼວງຫຼາຍນະ. ສະນັ້ນກໍຂໍຝາກຝັງ ແລະ ຮຽກຮ້ອງໃຫ້ບັນດາທ່ານນະ ຈົ່ງພິຈາລະນາຢ່າງຮອບຄອບກ່ອນ ແລະ ຄວນກຳນົດໃຫ້ໄດ້ຜົນໄດ້ຜົນເສຍຂອງການຮ້ອງຟ້ອງ ແລະ ການດຳເນີນຄະດີວ່າ ການຮ້ອງຟ້ອງນີ້ນະ ເຮົາຈະໄດ້ກຳໄລ ຫຼືວ່າຈະໄດ້ຫຼຸດທຶນນະ. ຖ້າບໍ່ຈຳເປັນແທ້ນັ້ນ ກໍຂໍໃຫ້ພະຍາຍາມຖາມຄວາມເຂົ້າອົກເຂົ້າໃຈນະ ໄກ່ເກ່ຍສຶກສາອົບຮົມ ປະນີປະນອມກັນຢູ່ຂັ້ນພື້ນຖານນະ. ໂຕນີ້ຖືວ່າອາດຈະເປັນຫົນທາງທີ່ດີທີ່ສຸດແລ້ວນະ ໂດຍໃຫ້ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ວ່າບໍ່ເສຍເງິນເສຍຄຳ ມີຄວາມສາມັກຄີປອງດອງ ມີຄວາມສຸກ ຄວາມຈະເລີນໄປພ້ອມກັນ. ໂຕນີ້ກໍເນື່ອງຈາກວ່າ ການມີເລື່ອງມີລາວ ມີບັນຫາເຊິ່ງກັນແລະກັນນັ້ນ ອາດຈະສ້າງຄວາມເສຍຫາຍຢ່າງຫຼວງຫຼາຍ ບໍ່ວ່າທັງຊັບສິນ ເງິນຄຳ ແລະ ກຽດສັກສີ. ນອກນັ້ນກໍຍັງສ້າງຄວາມຫຍຸ້ງຍາກຕໍ່ຫຼາຍຝ່າຍ ລວມທັງຄູ່ຄວາມແດ່ ຍາດຕິພີ່ນ້ອງແດ່ ແລະ ກໍທັງອົງການຈັດຕັ້ງແຕ່ລະຂັ້ນແດ່ນະ. ໂຕນີ້ຖືວ່າເປັນບັນຫາຂອງມັນນະ. ແລະ ທັງໝົດນີ້ກໍເປັນການຍົກເອົາບາງຄ່າໃຊ້ຈ່າຍໃນການດຳເນີນຄະດີນະ ແລະ ບາງມາດຕາຂອງກົດໝາຍ ແລະ ບາງຂໍ້ກຳນົດ ກໍຄືຫຼັກການຂອງລັດຖະບັນຍັດປະທານປະເທດ ແລະ ຂໍ້ຕົກລົງຂອງກະຊວງການເງິນນະ ມາຈັດຕັ້ງເຜີຍແຜ່ໃຫ້ແກ່ບັນດາທ່ານໄດ້ຮັບຮູ້ ເພື່ອເປັນຄວາມຮູ້ຄວາມເຂົ້າໃຈຕໍ່ນິຕິກຳດັ່ງກ່າວເນາະ. ສະນັ້ນ ທ້າຍສຸດນີ້ກໍຂໍຝາກກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ແກ່ຂ້າພະເຈົ້າດ້ວຍ. ສະນັ້ນ ການນຳສະເໜີຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.